ພິທີເຊັນບົດບັນທຶກຄວາມເຂົ້າໃຈເພື່ອສຶກສາຄວາມເປັນໄປໄດ້ໃນການລົງທຶນພັດທະນາກະສິກຳແບບຄົບວົງຈອນ, ປູກໝາກບລູເບີຣີ, ໝາກມ່ວງ, ໝາກກ້ວຍ ແລະ ພືດລົ້ມລຸກ ຢູ່ເຂດບ້ານນາສັງ ເມືອງປາກກະດິງ ແຂວງບໍລິຄຳໄຊ. ສາທາລະນະລັດປະຊາທິປະໄຕປະຊາຊົນລາວ ລະຫວ່າງແຂວງບໍລິຄຳໄຊ ຕາງໜ້າໂດຍຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຂັ້ນແຂວງ ແລະ ບໍລິສັດ ຢູຟິວລິບ ຈຳກັດ ໄດ້ຈັດຂຶ້ນໃນວັນທີ 28 ພະຈິກ 2025 ຜ່ານມານີ້ ຢູ່ທີ່ຫ້ອງປະຊຸມພະແນກການເງິນແຂວງ. ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ສົມໃຈ ຄູນພາໄຊ ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ໄຊອຳພອນ ສີຫາວົງ ຄະນະປະຈຳພັກແຂວງ, ມີບັນດາຕາງໜ້າພະແນກການກ່ຽວຂ້ອງ ແລະ ບໍລິສັດເຂົ້າຮ່ວມ. ການເຊັນບົດບັນທຶກຄວາມເຂົ້າໃຈເພື່ອສຶກສາສຳຫຼວດຄວາມເປັນໄປໄດ້ໃນການລົງທຶນພັດທະນາດ້ານກະສິກຳແບບຄົບວົງຈອນ ໃນໄລຍະເວລາສຶກສາ 9 ເດືອນ ເພື່ອແນໃສ່ເຮັດໃຫ້ການຈັດຕັ້ງປະຕິບັດໂຄງການດັ່ງກ່າວໄດ້ດຳເນີນໄປຢ່າງຖືກຕ້ອງຕາມລະບຽບກົດໝາຍ ແລະ ທ່ວງທັນກັບກຳນົດເວລາ. ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ກະກຽມທາງດ້ານເນື້ອໃນບົດບັນທຶກຄວາມເຂົ້າໃຈ MWU ການສຶກສາຄວາມເປັນໄປໄດ້ໃນການລົງທຶນພັດທະນາກະສິກຳແບບຄົບວົງຈອນ ຢູ່ເຂດບ້ານນາສັງ ເມືອງປາກກະດິງ ແຂວງບໍລິຄຳໄຊ ໃຫ້ກຽດລົງນາມເຊັນບົດບັນທຶກໂດຍແມ່ນທ່ານ ໄຊອຳພອນ ສີຫາວົງ ເຊັນໃນນາມຕາງໜ້າໃຫ້ແກ່ອຳນາດການປົກຄອງແຂວງບໍລິຄຳໄຊ, ທ່ານ ດາລາພອນ ພົນສະຫວັດດີ ເຊັນໃນນາມຮອງພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ທ່ານ ແກ້ວວົງທອງ ກົມມະແສງ ປະທານຄະນະກຳມະການປົກຄອງເມືອງປາກກະດິງ ເຊັນໃນນາມພະຍານຝ່າຍລັດ ແລະ ທ່ານ ໂຫຢອນ ອຳນວຍການບໍລິສັດ ຢູຟິວລິບ ຈຳກັດ ເຊັນໃນນາມຜູ້ລົງທຶນສຶກສາພັດທະນາ, ທ່ານນາງ ຢູຮຸນສຸກ ຮອງອຳນວຍການບໍລິສັດ ຢູຟິວລິບ ຈຳກັດ ເຊັນໃນນາມພະຍານຝ່າຍບໍລິສັດ, ໂດຍຊອງໜ້າທ່ານ ສົມໃຈ ຄູນພາໄຊ ຮອງປະທານຄະນະກຳມະການປົກຄອງແຂວງ ແລະ ແຂກຖືກເຊີນເຂົ້າຮ່ວມເປັນສັກຂີພະຍານ.